ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຕອນນີ້ຢູ່ປ່າທຸກຄົນ ນີ້ແຫຼະ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາມາປ່າກັນທຸກຄົນ. ເຮົາຊິໄປຊອກຍິງນົກ ຍິງຮອກ ຍິງບາງ ຍິງແມ່ນຫຍັງໄປເລີຍ ໄປເລາະເບິ່ງເນາະ ໄປສ່ອງສັດ ເອົາງ່າຍໆ ໄປສ່ອງສັດເບິ່ງ. ເພາະວ່າຊ່ວງນີ້ກໍຫາຝົນຕົກເຊົາເນາະ ຝົນຕົກເຊົາ ທີນີ້ມັນຈະມີໜູຫວາຍ ມີຫຍັງ ໂຕບາງ ມີຫຍັງອອກມາເນາະ, ແຕ່ວ່າໂຕອື່ນໆເຮົາບໍ່ຮູ້ວ່າມັນຊິອອກມາບໍ່. ລອງໄປສ່ອງກັນເບິ່ງທຸກຄົນ. ນົກນີ້ ມາ ນົກ ຊູມໄດ້ບໍ່? ໄດ້ແລ້ວ ນີ້ ເອີ ນັ້ນແຫຼະ ເຫັນບໍ່? ນົກນ້ອຍໆໜຶ່ງທຸກຄົນ ນີ້ ເຮົາຊິບໍ່ກວນມັນ ໃຫ້ມັນນອນຫັ້ນ. ເຮົາຊິບໍ່ກວນມັນ ເຮົາໄປສ່ອງໄປເລື້ອຍໆ. ຄືສ່ວນຫຼາຍເວລາເຮົາເຫັນອັນໂຕບາງແມ່ນຈັ່ງນີ້ ເຮົາບໍ່ໄທ ບໍ່ຄ່ອຍທັນທຸກຄົນ ມັນບິນໄວເນາະ. ໂຕບາງ ໂຕອັນມີປີກ ໂຕດຳໆຫັ້ນນະ ມັນມີເດ້ ມັນຊິເຫັນມັນ ແຕ່ວ່າບໍ່ຍິງບໍ່ທັນ. ຄືຖ້າເຮົາເຫັນມີສັດປ່ານະ ເວລາເຮົາຍ່ວງໄປໃສ່ໄປ ມັນຈະ ແສງຕາຂອງມັນຈະມາຕອມນີ້ເນາະ. ໂຕຄືລິງລົມມັນຈະອອກສີຕາແດງໆ ແລ້ວກໍໂຕອີເຫັນມັນຫຍັງ ໂຕອີເຫັນເນາະ ຈະອອກຕາຂຽວໆແບບນີ້ເນາະ. ໂຕບາງກໍຈະອອກສີແບບແປກໆໜ້ອຍໜຶ່ງ. ເຮົາຈະສ່ອງໄປເລື້ອຍໆທຸກຄົນ ຕາມມາ. ຄືຕອນນີ້ກໍຝົນຈະຕົກມາອີກແລ້ວພີ່ນ້ອງເອີຍ. ຊ່ວງອັນລະດູຝົນແບບນີ້ແຫຼະ ມັນບໍ່ແນ່ນອນນະ ຍາມໃດກໍຝົນຕະຫຼອດເນາະ. ແຕ່ເຮົາຈະໄປເລື້ອຍໆ. ໂອ້ ນີ້ຫຍັງ ເຮົາເຫັນຮັງຕໍ່ທຸກຄົນ. ຍັງໄງ ໂອ້ ແອນໄປຊິ ອັນຈະມຶງຈີນາ. ອາໂລ ເຫັນບໍ່? ມາໝໍ ມາໝໍພີ່ ມາໝໍ. ໂອ້ ໂລລູນາອຸນຕົວະພະເຈົ້າຊົມທາ. ນີ້ຄືຮັງຕໍ່ທຸກຄົນ ຮັງຕໍ່. ຕາກ້ອງເອົາໄປໝໍແລ້ວກໍຊູມໄປນິດໜຶ່ງ ກົດໄຟເຂົ້າມາ. ໂອ້ຍ ຢຽບໄປໜຶ່ງເຕັງ ບໍ່ຕ້ອງຢຽບອັນນັ້ນເນາະ ໄປເຂົ້າໄປໝໍ ເຂົ້າໄປໝໍ. ເອີຍ ເກັບດູໄປເລີຍນະ ເນາະ ແມ່ນແທ້ຈ້ວ ແທ້ຈ້ວ. ໂອ້ ໄປຢຽບໝໍອະ ໂອ້ ແທ້ຈິງເດ້ ສົມມຸດຖາມ ວ່າຖາມເປັນ ຖ້າເປັນໜ່ວຍໝົດ. ໂອ້ ສວຍງາມເນາະ. ເດັ່ນ ສວຍງາມອີ່ຫຼີ ທາງຕໍ່ທຸກຄົນ ທາງຕໍ່ຕົວນີ້. ຕອນນີ້ມັນຍັງບໍ່ໃຫຍ່ເທົ່າເນາະ ດຽວປະໃຫ້ມັນໃຫຍ່ໜ້ອຍໜຶ່ງກ່ອນ ແລ້ວຈຶ່ງມາເອົາເນາະ. ໂອ້ ສວຍງາມ ຕາກ້ອງລອງເອົາຊູມໄປໜ້ອຍໜຶ່ງດູ ສວຍງາມໃຊ່ປະ? ໂອ້ ໄປໝໍກໍໄດ້ ຈະໄປເນັ່ງເຕັງມັນເດີ. ບໍ່ຮູ້ວ່າເຂົາເອີ້ນຕໍ່ແມ່ນຫຍັງເນາະ ຕົວນີ້ເນາະ. ໂອ້ ສວຍງາມ ສວຍງາມທຸກຄົນ. ຄືໂຕນີ້ຕ້ອງເອົາຊ່ວງກາງຄືນນະ. ວິທີການເອົາງ່າຍໆ ກໍຄືເຮົາຊິບໍ່ບອກ ແຕ່ດຽວເຮົາຊິມາເອົາເທື່ອໜຶ່ງເນາະ. ແຕ່ວ່າປະໃຫ້ມັນອີກປະມານ 1 ເດືອນບໍ່ ຫຼືແລ້ວແຕ່ເນາະ ເບິ່ງຕາມສະພາບເນາະ. ຕອນນີ້ມັນໜ້າຈະຍັງບໍ່ມີແນວກິນນະ ບໍ່ມີໂຕອ່ອນມັນນະ. ປະມັນກ່ອນ. ນີ້ຄືລາງວັນອັນໜຶ່ງຂອງເຮົາ. ໂອເຄ ໄປຕໍ່ທຸກຄົນ. ເຂົ້າມານີ້ກໍໄດ້. ຄືໝາຍໄວ້ຢ້ານບໍ່ຈື່ທາງເນາະ ເພາະວ່າເຮົາມາໄກພໍສົມຄວນ. ຕົກໃຈໝົດ ຄິດວ່າເປັນຕາອີເຫັນເນາະ ບໍ່ແມ່ນເນາະ ເປັນດາວ. ນີ້ຄືຮອຍຊາວບ້ານເຂົາເອົາເຜິ້ງເນາະ ນີ້ເນາະ. ນີ້ຊາວບ້ານເຂົາຕັດເອົາເຜິ້ງ ຮອຍເກົ່າ ຮອຍເກົ່າ. ຄືຕອນນີ້ເຮົາຫຼົງທາງທຸກຄົນ ບໍ່ຮູ້ວ່າ ຄືເຮົາເອົາຖົງມີຫຍັງໄວ້ຫັ້ນເນາະ ເຮົາຊອກບໍ່ຮູ້ທາງກັບຫັ້ນນະ. ເວລາກາງຄືນນີ້ໄປທາງໃດກໍແບບຄືກັນໝົດນະ. ອັນນີ້ກໍຄ່ອນຂ້າງຕ້ອງລະວັງໜ້ອຍໜຶ່ງເນາະ. ຕອນນີ້ເຮົາຈະຊອກໄປເລື້ອຍໆ. ຝົນຊິຕົກຫັ້ນນະ ຝົນຊິຕົກແຮງຫັ້ນນະ. ນີ້ຄືແມງຜີເສື້ອອອກຫາກິນຍາມກາງຄືນທຸກຄົນ ເຫັນບໍ່? ຕາກ້ອງຊູມເຂົ້າໄປ ນີ້ ສວຍງາມ. ຄັນເຮົາຍ່ວງໄຟສາຍແຕ່ໄກໆໃສ່ເນາະ ມັນຈະເຫັນຕາມັນຮຸ່ງໆນະ. ນັ້ນແຫຼະ ໄປທຸກຄົນ. ຕອນນີ້ຄືສິ່ງສຳຄັນທີ່ສຸດຄືເຮົາຕ້ອງຫາທາງໃຫ້ເຈີທຸກຄົນ. ຕອນນີ້ຝົນຊິຕົກມາແລ້ວຫັ້ນນະ ຫຼົງທາງ. ໄປໆ. ອາ ມັນໄປຢູ່ເມືອງໄງ? ອາ ມັນໄປຢູ່ເມືອງໄງ? ອາດຈະບໍ່ຈິດອີກ. ເອົາລະທຸກຄົນ ຕອນນີ້ເຮົາໄດ້ ນີ້ ໂຕອີເຫັນໂຕໜຶ່ງເນາະ. ຕາກ້ອງເຫັນບໍ່? ຊູມມາເບິ່ງ ເບິ່ງຫາງມັນນີ້. ຄືບໍ່ແມ່ນເຮົາໄດ້ເນາະ ໄປເບິ່ງອັນຖືກກັບດັກຂອງຊາວບ້ານເຂົານະ. ເຮົາຜ່ານໄປຈົນມັນມີກິ່ນໜ້ອຍໜຶ່ງລະ ຈົນແຂງໝົດລະ. ຂອງພີ່ນ້ອງເຮົານີ້ແຫຼະ ໄປຖືກກັບດັກຂອງພີ່ນ້ອງເຮົາ ແລ້ວກໍເຮົາເອົາມາເລີຍເນາະ. ເພາະວ່າຊ່ວງນີ້ຝົນຕົກນະ ຄັນບໍ່ເອົາ ຜ່ານໄປມື້ໜຶ່ງມັນກໍບູດໝົດແຫຼະທຸກຄົນ. ເຮົາກໍເລີຍເອົາມາຊະ. ມື້ນີ້ ມື້ກີ້ຫຼົງທາງທຸກຄົນ ຫຼົງທາງ ຫຼົງໄປໄປມາໆເຫັນກັບດັກ. ໄດ້ນີ້ ຕາກ້ອງຊູມມາເບິ່ງດູ ນີ້ ເບິ່ງຫາງມັນ ນີ້ຄືຕົວອີເຫັນເນາະ ອີເຫັນ ອີເຫັນ ນີ້ ຝົນຊິຕົກມາແລ້ວ ໂອ້ຍ ພີ່ນ້ອງເອີຍ. ຄືເຮົາບໍ່ມີນ້ຳລວກນ້ຳນະ ເຮົາຕ້ອງເຜົາໄຟແບບນີ້ທຸກຄົນ. ນີ້ ໃກ້ໆຊິໄດ້ແລ້ວ. ໂອເຄທຸກຄົນ ສຳລັບຄລິບນີ້ເນາະ ເຮົາຊິປິດຢູ່ບ່ອນນີ້ເນາະ ສຳລັບຄືນນີ້ເນາະ. ດຽວເອົາໄວ້ໂອກາດໜ້າ ຫຼືວ່າຄລິບໜ້າເນາະ ຄ່ອຍມາເຈີກັນໃໝ່ເນາະ. ຕອນນີ້ໃຫ້ທີມງານເຮົາເຮັດ ເປັນຜູ້ເຮັດຢູ່ເນາະນີ້ ເຮົາເມື່ອຍລະ. ດຽວສຳລັບຄລິບນີ້ກໍຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວພົບກັນໃໝ່ໃນຄລິບໜ້າທຸກຄົນ. ແລ້ວຜູ້ໃດເຂົ້າມາໃໝ່ເນາະ ຢ່າລືມກົດຕິດຕາມໃຫ້ແດ່ທຸກຄົນ. ຂໍເນາະ ກົດຕິດຕາມໃຫ້ແດ່ເນາະ. ດຽວເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ.